ນີ້ຫ້ວຍ ຕໍ່ໄດ້ຢູ່ບໍ່ນີ້ ຖາມກ່ອນ. ຮະ? ຕໍ່ບໍ່ໄດ້. ຕໍ່ບໍ່ໄດ້. ເປັນແນວໃດຄືຕໍ່ບໍ່ໄດ້? ຕໍ່ບໍ່ເປັນ? ເປັນ. ເປັນຢູ່. ອໍ ນີ້ແຫຼະພີ່ນ້ອງເນາະ ອັດສາຍ ເບິ່ງກັນ ແກະອອກດູ. ແກະອອກ ແກະອອກ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມາມື້ນີ້ກໍມາເຄຍງານໃຫ້ມັນໝົດ ພີ່ນ້ອງເນາະ ເພາະວ່າທາງບ່າວເຈີກໍໄດ້ເດີນທາງເຂົ້າມາຊື້ສາຍນ້ຳໃຫ້ສາວແຕງອ່ອນ. ມື້ນີ້ກໍມີສາຍນ້ຳທີ່ວ່າຊິຕໍ່ເຂົ້າຫ້ອງນ້ຳເພິ່ນ ເພາະວ່າສາຍເກົ່າເພິ່ນມັນບໍ່ເຖິງ ພໍ່ແມ່ພີ່ນ້ອງເນາະ ກໍເລີຍຊິຊື້ສາຍໃໝ່ໃຫ້ເພິ່ນເນາະ ເພາະໄດ້ວ່າສາຍມັນຍາວຫັ້ນນະພີ່ນ້ອງ ໄວ້ເຂົ້າຫ້ອງນ້ຳ ຫ້ອງນອກຫ້ອງນ້ຳ ເພາະວ່າໄດ້ເປີດເຂົ້າຫ້ອງນ້ຳ ຫຼືວ່າເຮັດນັ້ນເຮັດນີ້ ຫົດໄວ້ຫົດຜັກຫົດຫຍ້າຫັ້ນແຫຼະພີ່ນ້ອງເນາະ ກໍ 20 ກວ່າແມັດ ເພາະວ່າຂອງບ່າວຈອຍຊື້ມາກໍ 20 ກວ່າແມັດ ເພາະວ່າທາງໃຫ້ສາວແຕງອ່ອນໄວ້ໃຊ້ຫົດຫັ້ນຫົດນີ້ ເວລາໜ້າ ບໍ່ແມ່ນໜ້າຝົນໜ້າແລ້ງນະ ຢ້ານວ່າໄດ້ປູກຜັກປູກຫຍ້າ ກໍຊິໃຫ້ເພິ່ນຫົດ ຊິໄດ້ສະດວກສະບາຍ. ໂຕໃດມັນບໍ່ເຖິງເຮົາກະຫິ້ວເອົາຫາບເອົາ ມັນກະຊິງ່າຍອີກອັນໜຶ່ງພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວຈອຍແດ່ເດີ ກະຊິໄປເບິ່ງ ແລ້ວກະຊິໄປຕໍ່ສາຍນ້ຳໃຫ້ສາວແຕງອ່ອນເນາະ ສາຍເກົ່າມັນກະເອົາໄປພີ່ນ້ອງເນາະ. ເຮົານີ້ກະທາງບ່າວຈອຍໄດ້ຊື້ສາຍໃໝ່ມາໃຫ້ສາວແຕງອ່ອນ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ນີ້ແຫຼະ ເຮົາໄດ້ຊື້ມາແລ້ວພີ່ນ້ອງ. ອໍ ດີໃຈບໍ່ສາວແຕງອ່ອນ? ສະບາຍດີ. ສະບາຍດີ. ສາວແຕງອ່ອນກໍດີໃຈ ດີໃຈບໍ່ສາວແຕງອ່ອນໄດ້ສາຍໃໝ່ນີ້? ໂດຍ ດີໃຈ ອໍ ໄດ້ສາຍໃໝ່ ຊິໄວ້ໄດ້ຫົດຜັກຫົດຫຍ້າໄດ້ເນາະ. ໂດຍ. ເວລາປູກຜັກປູກຫຍ້າມັນຈັ່ງຊິຍາວ. ໂດຍ. ໄວ້ຫ້ອງນ້ຳຫ້ອງໃນ. ໂອເຄພີ່ນ້ອງເນາະ ທາງເຮືອນເພິ່ນນີ້ກະ ເຮົາກະໃຫ້ເພິ່ນເກັບກວາດນີ້ແຫຼະ ເພິ່ນກຳລັງຖົມ ໃຫ້ເພິ່ນຖົມນີ້ກ່ອນ ດຽວມາມື້ໜ້າມື້ໃນເບິ່ງວ່າເພິ່ນຖົມແລ້ວບໍ່ ຫຼືວ່າຈັ່ງໃດ ກະມາລຸ້ນນຳກັນອີກພີ່ນ້ອງເນາະ. ທາງເຮືອນສາວແຕງອ່ອນນີ້ແຫຼະພີ່ນ້ອງເອີຍ. ລົງມານີ້ສາວແຕງອ່ອນ ເອົາສາຍຊິພາໄປຕໍ່ນ້ຳນີ້ ເປັນບໍ່ເຮັດນະ? ຮະ? ຍົກດູ ຍົກໄດ້ບໍ່? ຈັບດີໆເດ້ ຕົກບັນໄດນີ້ຫ້ວຍ. ຕໍ່ໄດ້ຢູ່ບໍ່ນີ້ ຖາມກ່ອນ. ຮະ? ຕໍ່ບໍ່ໄດ້. ຕໍ່ບໍ່ໄດ້. ເປັນແນວໃດຄືຕໍ່ບໍ່ໄດ້? ຕໍ່ບໍ່ເປັນ? ເປັນ. ເປັນຢູ່. ອໍ ນີ້ແຫຼະພີ່ນ້ອງເນາະ ອັດສາຍ ເບິ່ງກັນ ແກະອອກດູ. ແກະອອກ ແກະອອກ. ແກະອອກຕົວນີ້. ອໍ ເພິ່ນອັນນັ້ນເນາະ ໄປພັບໄປ ເກັບອັນນັ້ນ. ໂຄ້ງໄປ ຂອງແມ່ເຖົ້າຄືນລາວ ຂອງລາວນະ ຂອງເຈົ້າຂອງກໍມີແລ້ວ. ສັງກະສີນີ້ແມ່ເຖົ້າລາວຊິເອົາເມືອຢູ່ບໍ່ນີ້? ເອົາເມືອແລ້ວຂອງລາວ. ອໍ ລາວຊິເອົາເມືອເນາະ. ນີ້ໄດ້ເກັບກວາດໃຫ້ມັນແປນແລ້ວພີ່ນ້ອງເນາະ ໃຫ້ລາວເອົາໄປ. ໂຕໃດຂອງລາວ ລາວຊິເອົາໃຫ້ລາວ ລາວກໍຕ້ອງເອົາໄປ ເພາະວ່າປະໄວ້ກໍບໍ່ໄດ້ພີ່ນ້ອງເອີຍ. ໂຄ້ງໜຶ່ງພີ່ນ້ອງເອີຍເນາະ ກໍໄດ້ມາຊື້ໃຫ້ສາວແຕງອ່ອນ. ອັນນັ້ນຂອງແມ່ລາວ. ຮະ ພີ່ນ້ອງ ໃຫ້ສາວແຕງອ່ອນເຮັດເປັນຢູ່ບໍ່ນີ້? ມີກະໄພບໍ່? ເດ້ ໃນເຕົາ ໃນເຕົານະ. ເອົາກະໄພເລີຍນະ ມັນຍັງງ່າຍ. ກະໄພມັນບໍ່ຄືນັ້ນແຫຼະ ເຮົາເອົາໄມ້ສຽບເຂົ້າ ແລ້ວກໍມັນເສີບເຂົ້າໂລດ. ຕິ ເອົາໄມ້ຢູ່ໃສລະ? ເດ້ດຳ ອັນນະ ຕອນມັນຍືດອອກແລ້ວເຮົາກໍໄປກົດໃສ່ທໍ່ ດຳ ຜ້າອັນນີ້ ນີ້ແຫຼະພີ່ນ້ອງເນາະ ເອົາທໍ່ນ້ຳໃຫ້ສາວແຕງອ່ອນ ກໍໄດ້ຊິອັນນັ້ນພີ່ນ້ອງ. ເອົາອີກແລ້ວ ສາວແຕງອ່ອນຂຸດຂີ້ດິນ ປາດໂທ້ ເຈົ້າເຮັດຫຍັງສາວແຕງອ່ອນ? ຂຸດຂີ້ດິນ. ໂອ້ ຂຸດຂີ້ດິນເຮັດຫຍັງນັ້ນນະ? ຖົມເຮືອນໃຜ? ຖົມເຮືອນຜົວ. ອໍ ຂຸດ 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 ທໍ່ນ້ຳກໍໄດ້ ຂຸດຂີ້ດິນກໍຂຸດ ພີ່ນ້ອງ. ເພິ່ນບໍ່ຮ້າຍບໍ່ນີ້? ບໍ່ຮ້າຍ ບໍ່ຮ້າຍ ຂຸດເມືອງບາຍເດ້. ອໍ ບໍ່ໄດ້ຂຸດເລິກ ບໍ່ໄດ້ຂຸດເລິກເນາະ. ໂດຍ. ນີ້ແຫຼະພີ່ນ້ອງ. ເພິ່ນບໍ່ໄດ້ຂຸດເລິກ ຂຸດລຽນບາດໄປ. ຄ່ອຍເຮັດໄປເນາະ ສາວແຕງອ່ອນເນາະ. ໂດຍ. ດຸອີ່ຫຼີ ສາວແຕງອ່ອນ ຂະຫຍັນອີ່ຫຼີພີ່ນ້ອງເອີຍ. ສະເພາະຜູ້ໃຫຍ່ເພິ່ນຢາກຊື້ຫຍັງໃຫ້ ສາຍນ້ຳເພິ່ນກໍໄດ້ເອົາໃຫ້ ສາຍມັນກໍໃຫຍ່ໜຶ່ງ ພີ່ນ້ອງເອີຍ. ເບິ່ງເພິ່ນຂຸດກ່ອນ ດຽວຊິໃຫ້ສາວແຕງອ່ອນໄປຕໍ່ບາດນີ້ ສາຍນ້ຳ ຕໍ່ໄດ້ບໍ່? ບໍ່ໄດ້. ລອງເບິ່ງບໍ່? ຮະ? ຮະ? ລອງຕໍ່ລອງເບິ່ງບໍ່? ຫຼືວ່າຈັ່ງໃດ? ຫຼືຊິໃຫ້ບ່າວຈ້ອຍຕໍ່ໃຫ້? ບ່າວຈ້ອຍຫັ້ນແຫຼະຕໍ່ໃຫ້. ອໍ ເຂັນຫຼາຍໄດ້ບໍ່? ນີ້ແຫຼະພີ່ນ້ອງເນາະ ເຂັນ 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 ເຂັນໄປທາງໃດບາດນີ້? ໄປເຮືອນພຸ້ນແຫຼະ. ເອີ ເຂັນມາ ເຂັນມາ ເຂັນແບບໃດ? ນີ້ແຫຼະພີ່ນ້ອງ. ສາວແຕງອ່ອນຂຸດ ນີ້ແຫຼະພີ່ນ້ອງ. ເອົາ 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 ບໍ່ມີແຮງເລີຍ ຄືກິນເຂົ້າກິນອີກໜຶ່ງ. ແມ່ວ່າຂີ້ຕົມປຽກ. ອໍ ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນ. ເອົ້າ ບ່າວໂທມາຫາ ຕາຍ ເປັນຈັ່ງໃດນີ້ແຫຼະ. ໂອ້ ຖົມມື້ນີ້ນີ້ອາດຊິແລ້ວຢູ່ດອກເນາະ ສາວແຕງອ່ອນ. ໂດຍ. ແລ້ວບໍ່ທາງນີ້ນະ? ແລ້ວ. ອໍ ໄປເບິ່ງຕໍ່ສາຍນ້ຳກັນ ຈອດໄວ້ກ່ອນ. ເຮົາຕໍ່ສາຍນ້ຳໃຫ້ມັນແລ້ວກັນ. ນີ້ແຫຼະພີ່ນ້ອງເນາະ ເອົາສາຍມັນມາດູ ຕໍ່ໃຫ້ນີ້. ເບິ່ງ ເຮົາຈະຕໍ່ໃຫ້ໄດ້ບໍ່? ເອົ້າ ມັນຄືເປັນແບບນີ້? ນີ້ແຫຼະພີ່ນ້ອງເນາະ ຕໍ່ສາຍນ້ຳໃຫ້ສາວແຕງອ່ອນ. ສະແດງວ່າມັນໃຊ້ບໍ່ໄດ້ຫວາ? ບໍ່ໄດ້ ບໍ່ໄດ້. ເອົາໄຟອີກ ເອົາໄຟແຊັກມາດູ. ສະແດງວ່າຊິຫຼົ່ນແປັບດຽວເອົາເຂົ້ານີ້. ມາແມ່ ໄຟ ເອົາໄຟ ຊິໄດ້ຫຼົ່ນເອົາເຂົ້ານີ້. ນີ້ແຫຼະພີ່ນ້ອງ ຕໍ່ສາຍນ້ຳໃຫ້ສາວແຕງອ່ອນກ່ອນພີ່ນ້ອງ. ມັນເຫຼືອໜ້ອຍດຽວນະ. ເບິ່ງພີ່ນ້ອງ ເຂົາເຮັດຫຍັງເຮືອນ? ໂອ້ ເຂົ້າບໍ່ໄດ້ຫວາ? ໄມ້ໃຫຍ່ເລີຍ. ນີ້ແຫຼະພີ່ນ້ອງເອີຍເນາະ ເບິ່ງສາວແຕງອ່ອນວ່າ ບ່າວຈ່ອຍຊື້ເຊືອກມາໃຫ້ຍາວສ່ຳໃດພີ່ນ້ອງ. ປົດດີໆເດີ. ເອີ ຍາວບໍ່? ເອົາໄປເບິ່ງດູ. ແນ່ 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 ດຶງບໍ່ໄດ້ເບິ່ງໄປ. ຢ່າງດີເລີຍເດ້ພີ່ນ້ອງເອີຍ ຊື້ ໂອ້ໂຫ ຍາວຢູ່ເດ້ພີ່ນ້ອງເອີຍ ໄດ້ຢູ່ເນາະ. ໂອ້ ໄກ 3 ແມັດພີ່ນ້ອງ. ໂອ້ ພໍດີ ພໍດີ ພໍດີ. ເກັບໄວ້ ເກັບໄວ້ຊັ້ນ ເອົາມາ ໂຄ້ງມາ ເກັບໄວ້. ຍາວຢູ່ ໂຄ້ງໄວ້ຄືເກົ່າ. ມັນເປັນບໍ່ໂຄ້ງນະ? ເປັນ. ເອີ ໂຄ້ງ ຢ່າບອກວ່າໂຄ້ງບໍ່ເປັນ. ບໍ່ເປັນ. ເຄີຍ ໂຄ້ງ ເຄີຍລ້ຽງງົວຢູ່ບໍ່? ໄປ ເຄີຍບໍ່? ເຄີຍ. ອໍ ໂຄ້ງເຊືອກງົວແບບນີ້ບໍ່? ໂດຍ. ອໍ ນີ້ແຫຼະພີ່ນ້ອງເອີຍເນາະ ສາວແຕງອ່ອນ ດີໃຈບໍ່ໄດ້ສໍ້ນ້ຳໃໝ່? ດີໃຈ. ໄວ້ປຸງຫັດປຸງນີ້ກໍໄດ້ເດ້ເນາະ. ໂດຍ. ເຈົ້າວ່າຂ້ອຍຊື້ເທົ່າໃດນີ້? ບໍ່ຈັກແຫຼະ. 400,000 ເທົ່ານັ້ນ. ເງິນ 300,000 ກວ່າ ເກືອບ 400,000 ນະ ບ່າວຈ່ອຍຊື້ ຕີໄປ 400,000 ເດ້ ມັນເຫຼືອເລັກໆນ້ອຍໆ. ຂໍລະ ໂຄ້ງໄວ້ ໂຄ້ງໄວ້. ນີ້ແຫຼະພີ່ນ້ອງເອີຍເນາະ ທາງສາວແຕງອ່ອນ. ໂອເຄ ໄດ້ແລ້ວພີ່ນ້ອງເອີຍເນາະ. ເຮັດໄດ້ເທົ່ານ້ຳແລ້ວ ບັດນີ້ຊິເຮັດຫຍັງຕໍ່ບັດນີ້? ປູກຜັກປູກໝີ່ກິນ. ອໍ ປູກຜັກປູກໝີ່ກິນ. ໂດຍ. ດິນນີ້ເດ້ ເຈົ້າຖົມບໍ່? ຖົມ. ອໍ ຖົມມື້ໃດນີ້ນະ? ເຊົ້ານີ້. ຖົມເຊົ້ານີ້ບໍ່? ໂດຍ. ອໍ ນີ້ແຫຼະເພິ່ນກໍຖົມດິນຖົມດອນແຫຼະພີ່ນ້ອງເອີຍເນາະ. ທາງສາວແຕງອ່ອນກໍດີໃຈນຳເພິ່ນພີ່ນ້ອງເອີຍເນາະ ໄດ້ຖົມຂີ້ດິນ ເພາະວ່າຢ່າງຜູ້ໃຫຍ່ເພິ່ນເຫັນເນາະ ເພິ່ນກໍໄດ້ຊື້ສິ່ງຂອງມາໃຫ້. ໂດຍ. ສາວແຕງອ່ອນພີ່ນ້ອງເອີຍ. ເພິ່ນເຫັນເພິ່ນກໍດີໃຈພີ່ນ້ອງເນາະ ທີ່ວ່າ ໂດຍ ໄດ້ສິ່ງທີ່ວ່າເຈົ້າຂອງຢາກໄດ້ເນາະ ສາວແຕງອ່ອນ. ໂດຍ. ທໍ່ນ້ຳກໍໄດ້ແລ້ວ ດີໃຈບໍ່? ດີໃຈ. ອໍ ມີມື້ນີ້ໄດ້ຫຍັງແດ່ຫຼາຍຢ່າງ ທີ່ວ່າຈ່ອຍຈັດໃຫ້? ເສື່ອນອນ ແລ້ວກະແຟບ ສະບູ ຢາສະຫົວ. ແລ້ວກໍຫຍັງອີກ? ແລ້ວກໍສາຍຢາງ. ສາຍຢາງ. ໂດຍ. ວ້າ ງານເຂົ້າສາວແຕງອ່ອນເລີຍດີ ຄັນເຈົ້າໄປດຳນາ ເຈົ້າຊິໄດ້ຊ່ຳນີ້ຢູ່ບໍ່ນີ້? ບໍ່ໄດ້. ໄດ້ບໍ່ແຟບ? ແຟບກໍບໍ່ໄດ້ ມື້ແລງມາກໍຊື້ຂອງກິນ ຂອງຢູ່ຂອງກິນ. ຄັນຊື້ແຟບກໍໄດ້ຢູ່ເນາະ. ໂດຍ. ຫາກໄດ້ຖົງນ້ອຍ. ໂດຍ. ຖ້າຖົງໃຫຍ່ນີ້ມັນກໍຊິບໍ່ພໍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ກໍໄດ້ສາຍນ້ຳສາຍຫຍັງ ສາຍນ້ຳຕົວນີ້ກໍໄປຄືຂອງໃຜ ສາຍນ້ຳຕົ້ນໄດເກົ່ານີ້? ຂອງແມ່ເຖົ້າ. ອໍ ໄປຄືນເພິ່ນເດີ. ໂດຍ. ດຽວສັງກະສອກສັງກະສີນີ້ໃຫ້ເພິ່ນເກັບ ຕຽງນີ້ກໍໃຫ້ເພິ່ນເອົາໄປນຳເດີ ຂອງເພິ່ນ. ໂດຍ. ເພິ່ນຊິເອົາເມືອ ເພາະວ່າຄັນວ່າເພິ່ນບໍ່ເອົາເມືອ ເຮົາກໍຮື້ອອກແລ້ວ. ໂດຍ. ອັນນີ້ເຮົາໄດ້ຈ້າງເພິ່ນເກັບກວາດໃຫ້ເຈົ້າຮຽບຮ້ອຍແລ້ວ ກະແບບວ່າສັງກະສີຫຍັງນີ້ກະ ຝາກະຈານອັນເຈົ້າຢ່າລືມເດີ ເກັບໄວ້ ຫຼືວ່າ ໂດຍ ຕັດໆໆ ແລ້ວກໍໄວ້ດັງໄຟ. ໂດຍ. ເຮັດໄດ້ລະຫວາ? ເຮັດໄດ້. ໄດ້ມາມື້ໜ້າຢ່າບອກລະວ່າຍັງຄືເກົ່າ. ໂດຍ. ຄັນຍັງຄືເກົ່າ ເຈົ້າຊິເຮັດແນວໃດ? ເຮັດແນວໃດ? ຫື? ເຮັດແນວໃດ? ຂ້ອຍຮ້າຍເຈົ້າແລ້ວ. ເຈົ້າເກັບເດີ ແລ້ວນີ້ເດີ. ໂດຍ. ຢ່າລືມໃດ໋ ຢ່າໂດຍຊື່ໆໃດ ໋. ບໍ່ລືມດອກ. ເພາະວ່າເກັບມັນຊິໄດ້ສະອາດ. ດຽວຕຽງເພິ່ນເອົາໄປແລ້ວມັນກໍແປນແລ້ວບັດນີ້ ຕຽງບັນໄດເພິ່ນເອົາໄປກໍແປນແລ້ວ. ໂດຍ. ເຈົ້າກໍຊິໄດ້ແບບໂລ່ງ ດິນກໍຂຸດມາຖົມ. ແນວໃດໄດ້ຍິນຄືວ່າ ໝໍ້ເສຍບໍ່? ໂດຍ ໝໍ້ເສຍ. ປະໃນໃສມັນຍັງເສຍຊະ ແຕງອ່ອນ? ປະເຮືອນໃຜຫັ້ນແຫຼະ. ປະໃນເຮືອນ? ໂດຍ ເຮືອນນີ້ແຫຼະ. ເອົາແລ້ວ ປະໃນເຮືອນກໍໝໍ້ເສຍພີ່ນ້ອງ. ເຮັດແນວໃດບາດນີ້? ຊິມີບໍ່ແນວແກງກິນເຮັດກິນນະ? ບໍ່ມີແລ້ວ ມີແຕ່ໄປຢືມນຳແມ່ເຖົ້າ. ໄປຢືມນຳແມ່ເຖົ້າ? ໂດຍ. ຄັນຢາກແກງນະ? ໂດຍ. ເອົາແລ້ວ ໝໍ້ເສຍພີ່ນ້ອງ ໄປຢືມນຳແມ່ເຖົ້າມາແກງກິນ. ຖ້າແມ່ເຖົ້າບໍ່ມີນີ້ ຄືວ່າບໍ່ໄດ້ແກງເນາະ. ບໍ່ໄດ້ແກງ. ເອົາແລ້ວ ເຈົ້າຮູ້ຈັກບໍ່ຜູ້ໃດເອົາ? ບໍ່ຈັກແນ່ ບໍ່ຈັກຄົນເອົາ. ໂອ້ ລາວກໍບໍ່ຈັກຄົນເອົາ. ບັດມັນເສຍເຫິງປານໃດສາວແຕງອ່ອນ? ພໍຄ່າວໆຮູ້ຈັກບໍ່ ມື້ວາ ມື້ໃດລະ? ສອງສາມມື້ແລ້ວ. ສອງສາມມື້ແລ້ວ. ໂດຍ. ເອົາແລ້ວ ບໍ່ຮູ້ວ່າຜູ້ໃດມາເອົາຂອງລາວພີ່ນ້ອງເອີຍເນາະ. ໝໍ້ຈະມີຈັກໃບທັງໝົດ? ສອງໃບ ເຮົາບໍ່ເຫັນ. ສອງໃບເຮົາບໍ່ເຫັນ. ໂດຍ. ເອົາແລ້ວ ໝໍ້ເສຍພີ່ນ້ອງເອີຍ. ສາວແຕງອ່ອນຢູ່ບ້ານ ໄປເຮັດວຽກເຮັດງານກະໝໍ້ເສຍ. ໂດຍ. ບໍ່ຮູ້ວ່າຜູ້ໃດເອົາໄປ. ເຈົ້າງູມາວ່າຊິເຮັດກັບເຂົ້າ ບໍ່ມີໝໍ້. ໂດຍ. ແລ່ນໄປຢືມນຳແມ່ເຖົ້າມາແກງ. ໂດຍ. ເອົາແລ້ວ ເປັນໄປແລ້ວພີ່ນ້ອງ. ບັດນີ້ບໍ່ໄດ້ມີໝໍ້ແກງເດ້ເນາະ. ໂດຍ ບໍ່ມີ. ຢາກໄດ້ກໍຕ້ອງແລ່ນໄປຫາແມ່ເຖົ້າກ່ອນ. ໂດຍ. ໂດຍ ໂດຍ ໂດຍ. ເພິ່ນຕ້ອງແລ່ນໄປຫາແມ່ເຖົ້າກ່ອນພີ່ນ້ອງເອີຍ. ຈັ່ງໃດກໍໄດ້ ຈັ່ງຊິໄດ້ແກງ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ. ທາງໝໍຈ່ອຍຂໍຈົບຄລິບໄວ້ກ່ອນ. ໃຫ້ສາວແຕງອ່ອນຂອບບຸນຂອບຄຸນແມ່ເພິ່ນຢູ່ທາງຕ່າງປະເທດ ທີ່ວ່າໄດ້ຊື້ສາຍນ້ຳໃຫ້. ຂອບບຸນຂອບຄຸນເພິ່ນແດ່. ຄຸນແມ່ ແມ່ໃຈດີເດີ ໃຫ້ຢູ່ດີມີແຮງ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຕະຫຼອດໄພ ໃຫ້ໄປທາງໃດກໍໃຫ້ປອດໄພແຫຼະ ໃຫ້ອຸ້ມຮັກສາ ໃຫ້ຢູ່ດີມີແຮງແຫຼະ ຈ້າ. ສາວແຕງອ່ອນເວົ້າກໍບໍ່ເປັນພີ່ນ້ອງເອີຍເນາະ. ບັດນີ້ຄັນແລ້ວຈາກນີ້ກໍຊິຂົນດິນເຂົ້າເຮືອນບໍ່? ໂດຍ. ໂອ້ ລາວເປັນຄົນຂະຫຍັນໄດ໋ພີ່ນ້ອງເອີຍ ສາວແຕງອ່ອນ. ສາຍນ້ຳກໍໄດ້ແລ້ວ ທໍ່ຫຍັງກໍໄດ້ຄົບແລ້ວເນາະ. ໂດຍ. ແຕ່ວ່າເສຍທີແຕ່ວ່າໝໍ້ເສຍ. ໂດຍ ໝໍ້ເສຍ. ເກີດອະໄລຂຶ້ນກັບສາວແຕງອ່ອນ ທຳໄມໝໍ້ເສຍແບບນີ້? ບໍ່ຢູ່ບ້ານຈັກເທື່ອ ຈັກໝໍ້ຍັງເສຍ. ຢູ່ໄປ ບາງເທື່ອໄປເຮັດວຽກເຮັດງານແລ້ວກໍໄປ ກໍແບບນີ້ແຫຼະ. ເຈົ້າບໍ່ໄດ້ເກັບໄວ້ບໍ່? ເກັບແລ້ວຫ້ອຍໄວ້. ຫ້ອຍໄວ້. ໂດຍ. ແຕ່ມາຄ່ຳໆແລ້ວບໍ່ເຫັນ. ໂດຍ. ໂອ້ ຄືພວກນີ້ເກັບໄວ້ເດີ ເດີ ບາດນີ້ເດີ. ໂດຍ ໂດຍ. ດຽວມັນເສຍອີກໄດ໋ບາດນີ້. ໂດຍ. ຫຼາຍເທື່ອເສຍນີ້ບໍ່ມີເດ້. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວຈ່ອຍຂໍຈົບຄລິບໄວ້ກ່ອນພີ່ນ້ອງ. ພົບພໍ້ກັບຄລິບຕໍ່ໄປພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງບ່າວຈ່ອຍ Channel. ສະຫວັດດີ ແລະ ສະບາຍດີ. ສະບາຍດີ.